ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເວລານີ້ປະເທດຢູເຄຣນພາຍໃຕ້ການນຳຂອງເຊເລັນສກີ ເຊິ່ງເປັນປະທານາທິບໍດີເຖື່ອນຂອງຢູເຄຣນນັ້ນ ກໍໄດ້ອອກມາຕັດສິນໃຈອະນຸຍາດໃຫ້ຣັດເຊຍນັ້ນສາມາດສົ່ງນ້ຳມັນ ແລະ ກໍອາຍກາດທຳມະຊາດ ຜ່ານທໍ່ສົ່ງກາດທີ່ຜ່ານດິນແດນຂອງຕົນເອງນັ້ນ ໄປຍັງປະເທດຮັງກາຣີ ແລະ ປະເທດສະໂລວາເກຍໄດ້ແລ້ວ. ທັງນີ້ ເຊເລັນສກີຕ້ອງການແລກກັບງົບປະມານທີ່ສະຫະພາບຢູໂຣບຈະໃຫ້ການຊ່ວຍເຫຼືອ ຫຼືວ່າໃຫ້ການສະໜັບສະໜູນປະເທດຢູເຄຣນຈຳນວນຢູ່ 90,000 ລ້ານໂດລາສະຫະລັດ ເພື່ອເຮັດສົງຄາມ ແລະ ກໍລວມທັງຄ່າໃຊ້ຈ່າຍອື່ນໆໃນປະເທດຢູເຄຣນນັ້ນເອງ ທ່ານຜູ້ຊົມ. ໃນໄລຍະຜ່ານມານັ້ນ ເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ກໍໄດ້ອອກມາປະກາດຢູ່ຕະຫຼອດວ່າ ເຂົານັ້ນບໍ່ຕ້ອງການໃຫ້ບັນດາປະເທດຕ່າງໆໃນສະຫະພາບຢູໂຣບນັ້ນ ຊື້ນ້ຳມັນຈາກປະເທດຣັດເຊຍ, ລວມທັງປະເທດຮັງກາຣີ ແລະ ປະເທດສະໂລວາເກຍນຳ, ໂດຍສະເພາະແມ່ນການຊື້ນ້ຳມັນທີ່ສົ່ງຜ່ານທໍ່ສົ່ງກາດ ແລະ ກໍທໍ່ສົ່ງນ້ຳມັນຜ່ານດິນແດນຂອງປະເທດຢູເຄຣນນັ້ນ, ຢູເຄຣນຈະບໍ່ອະນຸຍາດໃຫ້ສົ່ງຜ່ານ ແລະ ໄປຂາຍຍັງປະເທດທີສາມຢ່າງເດັດຂາດ. ທັງນີ້ ເຊເລັນສກີໃຫ້ເຫດຜົນວ່າ ມັນເປັນການສ້າງລາຍຮັບ ຫຼືວ່າເປັນການຊອກຫາແຫຼ່ງທຶນຂອງປະເທດຣັດເຊຍ ເພື່ອໄປເຮັດສົງຄາມກັບປະເທດຢູເຄຣນນັ້ນເອງ. ໃນໄລຍະຜ່ານມານັ້ນ ປະທານາທິບໍດີເຊເລັນສກີຂອງຢູເຄຣນນັ້ນ ກໍມັກກ່າວຫາໃຫ້ກັບປະເທດຕ່າງໆທີ່ຊື້ພະລັງງານຈາກປະເທດຣັດເຊຍ, ບໍ່ວ່າຈະເປັນນ້ຳມັນ ແລະ ອາຍກາດທຳມະຊາດນັ້ນ ວ່າເປັນປະເທດທີ່ໃຫ້ການສະໜັບສະໜູນ ແລະ ໃຫ້ການຮ່ວມມື ຫຼືວ່າເປັນປະເທດທີ່ເປັນພັນທະມິດຂອງຣັດເຊຍ, ໂດຍສະເພາະແມ່ນການສະໜັບສະໜູນທາງດ້ານເງິນທຶນ ໂດຍຜ່ານການຊື້ພະລັງງານ ຫຼືວ່າສິນຄ້າປະເພດອື່ນໆຈາກປະເທດຣັດເຊຍນັ້ນເອງ, ເຮັດໃຫ້ຣັດເຊຍນັ້ນຍັງຄົງມີເງິນທຶນມາສະໜັບສະໜູນການເຮັດສົງຄາມກັບປະເທດຢູເຄຣນຢູ່ຕະຫຼອດເວລາ. ອັນນັ້ນຄືເຫດຜົນທີ່ປະທານາທິບໍດີເຊເລັນສກີໄດ້ກ່າວຫາໃຫ້ບັນດາປະເທດຕ່າງໆ ແລະ ຕ້ອງການຕັດແຫຼ່ງລາຍໄດ້ ຫຼືວ່າຕັດແຫຼ່ງເງິນທຶນຂອງຣັດເຊຍ ເພື່ອໃຫ້ຣັດເຊຍນັ້ນບໍ່ມີຂີດຄວາມສາມາດໃນການຕໍ່ສູ້ ຫຼືວ່າເຮັດສົງຄາມກັບຢູເຄຣນນັ້ນເອງ ທ່ານຜູ້ຊົມ. ແຕ່ໃນໄລຍະຜ່ານມານັ້ນ ຢູເຄຣນເອງກໍໄດ້ອາໄສການສະໜັບສະໜູນທາງດ້ານເງິນທຶນ ແລະ ອາວຸດຍຸດໂທປະກອນ, ລວມເຖິງດ້ານເຕັກນິກຕ່າງໆຈາກປະເທດທີສາມເຊັ່ນດຽວກັນ, ບໍ່ວ່າຈະເປັນຈາກສະຫະລັດອາເມລິກາ ແລະ ກໍຈາກສະຫະພາບຢູໂຣບ, ລ້ວນແລ້ວແຕ່ໃຫ້ການສະໜັບສະໜູນຢູເຄຣນເຮັດສົງຄາມກັບປະເທດຣັດເຊຍທັງນັ້ນ. ແລະ ມາໃນໄລຍະຫຼັງໆນີ້, ຫຼັງຈາກທີ່ສະຫະລັດອາເມລິກາເປີດສົງຄາມກັບອີຣານແລ້ວ, ເຮັດໃຫ້ສະຫະລັດອາເມລິການັ້ນບໍ່ມີເວລາ ແລະ ກໍບໍ່ມີຊັບພະຍາກອນພຽງພໍທີ່ຈະໄປໜູນການເຮັດສົງຄາມຂອງຢູເຄຣນກັບຣັດເຊຍອີກຕໍ່ໄປ. ເພາະສະນັ້ນ ພາລະດັ່ງກ່າວນີ້ຈຶ່ງຕົກໄປຍັງຝັ່ງຂອງສະຫະພາບຢູໂຣບ ແລະ ສະຫະພາບຢູໂຣບເອງກໍໄດ້ມີຄວາມພະຍາຍາມທີ່ຈະໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອທາງດ້ານເງິນທຶນ, ອາວຸດຍຸດໂທປະກອນ ແລະ ກໍກຳລັງພົນໃຫ້ກັບປະເທດຢູເຄຣນມາໂດຍຕະຫຼອດ, ໂດຍສະເພາະໃນໄລຍະຫຼັງໆມານີ້, ບັນດາປະເທດໃນສະຫະພາບຢູໂຣບນັ້ນ ກໍໄດ້ພະຍາຍາມອະນຸມັດເງິນທຶນຊ່ວຍເຫຼືອ ຫຼືວ່າເງິນກູ້ຢືມໃຫ້ກັບປະເທດຢູເຄຣນຈຳນວນຢູ່ 90,000 ລ້ານໂດລາສະຫະລັດ ແລະ ຫຼາຍໆປະເທດໃນສະຫະພາບຢູໂຣບນັ້ນ ກໍໄດ້ໃຫ້ການສະໜັບສະໜູນ ເຫັນດີເປັນເອກະພາບກັນທີ່ຈະໃຫ້ການຊ່ວຍເຫຼືອ ຫຼືວ່າອະນຸມັດເງິນທຶນດັ່ງກ່າວນີ້ໃຫ້ກັບຢູເຄຣນກູ້ຢືມໄປເປັນທີ່ຮຽບຮ້ອຍແລ້ວ. ແຕ່ມີສອງປະເທດໄດ້ໂດດອອກມາຄັດຄ້ານການໃຫ້ເງິນກູ້ກັບຢູເຄຣນ ຫຼືວ່າໃຫ້ເງິນທຶນສະໜັບສະໜູນປະເທດຢູເຄຣນເຮັດສົງຄາມກັບຣັດເຊຍຈຳນວນ 90,000 ລ້ານໂດລາສະຫະລັດ, ນັ້ນກໍຄືປະເທດຮັງກາຣີ ແລະ ປະເທດສະໂລວາກີນັ້ນເອງ ທ່ານຜູ້ຊົມ. ໂດຍຮັງກາຣີ ແລະ ສະໂລວາກີນັ້ນໄດ້ມີຂໍ້ຂັດແຍ່ງກັບປະເທດຢູເຄຣນໃນກໍລະນີພະລັງງານ, ໂດຍສະເພາະແມ່ນການນຳເຂົ້າພະລັງງານ, ບໍ່ວ່າຈະເປັນອາຍກາດທຳມະຊາດ ແລະ ນ້ຳມັນຈາກປະເທດຣັດເຊຍ ໂດຍຜ່ານທໍ່ສົ່ງກາດຜ່ານປະເທດຢູເຄຣນ. ເພາະໃນໄລຍະຜ່ານມານັ້ນ ຢູເຄຣນເອງກໍບໍ່ຍອມຕໍ່ສັນຍາ ແລະ ກໍບໍ່ຍອມອະນຸຍາດໃຫ້ຣັດເຊຍນັ້ນສົ່ງພະລັງງານນີ້ຜ່ານດິນແດນຂອງຕົນເອງໄປຍັງປະເທດຮັງກາຣີ ແລະ ປະເທດສະໂລວາເກຍໄດ້. ເພາະສະນັ້ນ ຈຶ່ງເຮັດໃຫ້ສອງປະເທດນີ້ຂາດແຄນພະລັງງານ ຫຼືວ່າບໍ່ສາມາດນຳເຂົ້າພະລັງງານຈາກປະເທດຣັດເຊຍໄດ້, ບໍ່ວ່າຈະເປັນນ້ຳມັນ ແລະ ກໍອາຍກາດທຳມະຊາດ, ຖືວ່າຕັດຂາດໂດຍສິ້ນເຊີງ. ເພາະສະນັ້ນແລ້ວ ເມື່ອຜົນປະໂຫຍດມັນຂັດແຍ່ງກັນ, ຈຶ່ງເຮັດໃຫ້ສອງປະເທດນີ້ໂດດອອກມາຄັດຄ້ານຕໍ່ການຕັດສິນໃຈຂອງສະຫະພາບຢູໂຣບ, ຈຶ່ງເຮັດໃຫ້ເງິນທຶນຈຳນວນ 90,000 ລ້ານໂດລາສະຫະລັດ ທີ່ຈະໃຫ້ຢູເຄຣນກູ້ຢືມນັ້ນ ບໍ່ສາມາດອະນຸມັດ ຫຼືວ່າບໍ່ສາມາດຜ່ານໄດ້. ແລະ ຢູເຄຣນເອງກໍຊວດທີ່ຈະໄດ້ຮັບເງິນທຶນດັ່ງກ່າວ ຖ້າຫາກວ່າຍັງບໍ່ທັນສາມາດຕົກລົງໃນກໍລະນີພະລັງງານ ຫຼືວ່າຍັງບໍ່ທັນອະນຸຍາດໃຫ້ຣັດເຊຍນັ້ນສົ່ງຜ່ານພະລັງງານຜ່ານດິນແດນຂອງຕົນເອງໄປຍັງປະເທດສະໂລວາເກຍ ແລະ ຮັງກາຣີໄດ້ນັ້ນເອງ ທ່ານຜູ້ຊົມ. ອັນນີ້ຄືສິ່ງທີ່ມັນປະເດັນຄັດຄ້ານກັນລະຫວ່າງຮັງກາຣີ ແລະ ສະໂລວາເກຍກັບປະເທດຢູເຄຣນນັ້ນເອງ. ແລະ ຕົກມາໃນບໍ່ພໍເທົ່າໃດມື້ຜ່ານມານີ້ ກໍມີການປ່ຽນແປງຄັ້ງໃຫຍ່ໃນປະເທດຢູເຄຣນ ໂດຍສະເພາະແມ່ນມີການເກີດການປ່ຽນແປງການຕັດສິນໃຈຄັ້ງໃຫຍ່ຂອງເຊເລັນສກີ ປະທານາທິບໍດີຂອງຢູເຄຣນ. ໂດຍເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ໄດ້ອອກມາຕັດສິນໃຈວ່າ ຈະອະນຸຍາດໃຫ້ຣັດເຊຍນັ້ນສາມາດສົ່ງນ້ຳມັນ ແລະ ອາຍກາດທຳມະຊາດ ຜ່ານທໍ່ສົ່ງກາດທີ່ຜ່ານດິນແດນຂອງຢູເຄຣນໄປຍັງປະເທດຮັງກາຣີ ແລະ ປະເທດສະໂລວາເກຍໄດ້. ທັງນີ້ກໍເພື່ອເປັນການແລກກັນກັບເງິນກູ້ ຫຼືວ່າເງິນໃຫ້ການຊ່ວຍເຫຼືອກັບປະເທດຢູເຄຣນຂອງສະຫະພາບຢູໂຣບ ທີ່ຈະມອບໃຫ້ຢູເຄຣນຈຳນວນ 90,000 ລ້ານໂດລາສະຫະລັດນັ້ນເອງ. ເງິນຈຳນວນດັ່ງກ່າວນີ້ຈະຖືກນຳໃຊ້ເຂົ້າໃນການເຮັດສົງຄາມກັບຣັດເຊຍ ແລະ ໃຊ້ຈ່າຍເຂົ້າໃນບັນດາກິດຈະກຳອື່ນໆຂອງປະເທດຢູເຄຣນ. ເພາະເປັນທີ່ຮັບຮູ້ກັນດີວ່າຢູເຄຣນນັ້ນຂາດແຄນງົບປະມານ ຫຼືວ່າຂາດແຄນລາຍຮັບ ເພາະແຫຼ່ງລາຍຮັບຕ່າງໆນັ້ນແມ່ນຖືກຣັດເຊຍຍຶດຄອງໄປເກືອບວ່າໝົດແລ້ວ, ໂດຍສະເພາະແມ່ນບັນດາບໍ່ຂຸດຄົ້ນແຮ່ທາດ ຫຼືວ່ານ້ຳມັນນັ້ນ ແມ່ນຖືກຣັດເຊຍຄອບຄອງໄປເກືອບໝົດແລ້ວ. ເພາະສະນັ້ນ ໃນໄລຍະຫຼັງໆມານີ້ ພວກເຮົາຈະເຫັນວ່າຢູເຄຣນນັ້ນຂາດແຄນຫຼາຍສິ່ງຫຼາຍຢ່າງໃນການເຮັດສົງຄາມກັບຣັດເຊຍ ແລະ ກໍງົບປະມານໃນການບໍລິຫານຈັດການປະເທດນັ້ນ ຖືວ່າຂາດແຄນຢ່າງໜັກໜ່ວງ, ຕ້ອງອາໄສການນຳເຂົ້າເງິນທຶນ ຫຼືວ່າຕ້ອງອາໄສເງິນກູ້ຈາກບັນດາປະເທດຕ່າງໆ ທີ່ເປັນພັນທະມິດຂອງຢູເຄຣນ, ບໍ່ວ່າຈະເປັນຈາກສະຫະລັດອາເມລິກາ, ຈາກສະຫະພາບຢູໂຣບ. ອັນນັ້ນຢູເຄຣນຕ້ອງໄດ້ເພິ່ງພາບັນດາປະເທດເຫຼົ່ານີ້ຢ່າງໜັກໜ່ວງ, ເພາະບໍ່ສາມາດຫາລາຍຮັບ ຫຼືວ່າສ້າງລາຍຮັບມາຈຸນເຈືອໃຫ້ແກ່ງົບປະມານຂອງຕົນເອງໄດ້ນັ້ນເອງ ທ່ານຜູ້ຊົມ. ແລະ ມາຮອດເວລານີ້ ຢູເຄຣນເອງກໍບໍ່ມີທາງເລືອກ ຖ້າບໍ່ອະນຸຍາດໃຫ້ຣັດເຊຍສົ່ງນ້ຳມັນໄປຍັງປະເທດຮັງກາຣີ ແລະ ສະໂລວາເກຍ, ສະໂລວາເກຍກັບຮັງກາຣີເອງກໍຈະບໍ່ອະນຸຍາດ ຫຼືວ່າບໍ່ເຫັນດີເຫັນງາມ ທີ່ຈະອະນຸມັດເງິນກູ້ຈຳນວນ 90,000 ລ້ານໂດລາສະຫະລັດນີ້ໃຫ້ກັບຢູເຄຣນເຊັ່ນດຽວກັນ, ຖືວ່າຕາຕໍ່ຕາ ຟັນຕໍ່ຟັນນັ້ນເອງ ທ່ານຜູ້ຊົມ. ສຸດທ້າຍ ເຊເລັນສກີກໍໄດ້ອະນຸຍາດໃຫ້ຣັດເຊຍນັ້ນສົ່ງຜ່ານພະລັງງານ ບໍ່ວ່າຈະເປັນນ້ຳມັນ ແລະ ອາຍກາດທຳມະຊາດນັ້ນ ໄປຍັງປະເທດຮັງກາຣີໄດ້ ໂດຍຜ່ານດິນແດນຂອງຕົນເອງ ເພື່ອແລກກັບການສະໜັບສະໜູນຂອງສະໂລວາເກຍ ແລະ ຮັງກາຣີ ໃຫ້ມອບເງິນທຶນ ຫຼືວ່າໃຫ້ອະນຸມັດເງິນກູ້ໃຫ້ກັບປະເທດຂອງຕົນເອງນັ້ນເອງ ທ່ານຜູ້ຊົມ. ແລະ ສຸດທ້າຍແລ້ວ ພວກເຮົາກໍຕ້ອງມາຕິດຕາມເບິ່ງນຳກັນວ່າ ເຊເລັນສກີນັ້ນຈະຮັກສາຄຳໝັ້ນສັນຍາຕາມທີ່ໄດ້ໃຫ້ໄວ້ກັບຮັງກາຣີ ແລະ ສະໂລວາເກຍຫຼືບໍ່, ນັ້ນກໍຄືອະນຸຍາດໃຫ້ຣັດເຊຍນັ້ນສົ່ງພະລັງງານໄປຂາຍຍັງສອງປະເທດນີ້ໄດ້. ຫຼັງຈາກທີ່ຢູເຄຣນໄດ້ຮັບເງິນກູ້ຈຳນວນ 90,000 ລ້ານໂດລານີ້ແລ້ວ, ຢູເຄຣນພາຍໃຕ້ການນຳຂອງເຊເລັນສກີນັ້ນ ຈະມີມວຍແນວໃດເພື່ອບໍ່ໃຫ້ຣັດເຊຍນັ້ນສົ່ງພະລັງງານໄປຍັງສອງປະເທດນີ້ໄດ້? ເພາະວ່າຖ້າຫາກວ່າເງິນຖືກອະນຸມັດແລ້ວ, ມັນກໍສາມາດເກີດການຕັດສິນໃຈໄດ້ໃໝ່ ຫຼືວ່າສາມາດມີຕົວແຊກໃໝ່ຂຶ້ນມາໄດ້ຢູ່ສະເໝີ ສຳລັບປະເທດຢູເຄຣນ ໂດຍສະເພາະແມ່ນກັບເຊເລັນສກີ, ເພາະວ່າເຊເລັນສກີນັ້ນມີລູກຫຼິ້ນທີ່ຫຼາກຫຼາຍໃນການຕັດສິນໃຈຫ້າມ ຫຼື ບໍ່ສັ່ງຫ້າມກໍເປັນໄປໄດ້. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນ ແລະ ຂ້າພະເຈົ້າເອງກໍເຊື່ອແນ່ວ່າ ທັງປະເທດຮັງກາຣີ ແລະ ສະໂລວາເກຍນັ້ນ ຄົງຈະມີວິທີການຮັບມືກັບສິ່ງທີ່ອາດຈະເກີດຂຶ້ນ, ໂດຍສະເພາະແມ່ນການກັບຄຳເວົ້າຂອງເຊເລັນສກີໄດ້ເປັນທີ່ຮຽບຮ້ອຍແລ້ວໃນອະນາຄົດນັ້ນ ທ່ານຜູ້ຊົມ. ອັນນັ້ນຂ້າພະເຈົ້າເຊື່ອແນ່ວ່າແນວນັ້ນ. ເພາະສະນັ້ນ ສອງປະເທດນີ້ຈຶ່ງຫັນມາໃຫ້ການສະໜັບສະໜູນ ຫຼືວ່າຫັນມາເຫັນດີກັບກ້ອນເງິນກູ້ທີ່ຈະໃຫ້ກັບຢູເຄຣນດັ່ງກ່າວນັ້ນ ທ່ານຜູ້ຊົມ. ສະບາຍດີ.